ລອງອ່ານພະຄຳພີລາວເທື່ອລະໜ້ອຍກັນ. ພະຄຳພີລາວ ພະທຳໃໝ່ຄົບຊຸດ. ໂອ້ ສະບັບໃໝ່ຄົບຊຸດ ໂດຍຄຸນພໍ່ອັນຕວນ ພອນສະຫວັນ ວິນາມວົງ. ຄຳນຳ ພະວາຈາຂອງພະເຈົ້າໃນພະຄຳພີ ເປັນອາຫານບຳລຸງລ້ຽງຈິດໃຈ ທີ່ຄຣິສຕະຊົນທຸກຄົນຈະຕ້ອງສະແຫວງຫາ, ນຳມາສຶກສາ ແລະ ປະຕິບັດຕາມໃຫ້ເປັນຊີວິດຈິດໃຈຂອງຕົນຢ່າງແທ້ຈິງ, ດັ່ງທີ່ພະສາສະໜາຈັກສອນໄວ້ໃນສັງຄະທຳມະນູນ De Verbum ຂໍ້ 26 ວ່າ, ອາໄສການອ່ານ ແລະ ການສຶກສາພະຄຳພີ, ພະວາຈາຂອງພະເຈົ້າຈະກ້າວໜ້າໄປ ແລະ ໄດ້ຮັບຄວາມເຄົາລົບນັບຖື. ການເຜີຍຄວາມຈິງອັນເປັນຂຸມຊັບທີ່ພະສາສະໜາຈັກໄດ້ຮັບມອບໝາຍໄວ້ນັ້ນ ຈະໄດ້ເຂົ້າສູ່ດວງໃຈມະນຸດຢ່າງເຕັມປ່ຽມຍິ່ງໆຂຶ້ນ. ຊີວິດຂອງພະສາສະໜາຈັກໄດ້ຮັບຄວາມຈະເລີນເຕີບໂຕຂຶ້ນຈາກການຮ່ວມພິທີບູຊາມິດຊາ ແລະ ຮັບສິນມະຫາສະໜິດຢ່າງຕໍ່ເນື່ອງ. ແນວໃດເຮົາກໍຫວັງໄດ້ວ່າຈະມີແຮງຜັກດັນໃໝ່ໆຕໍ່ຊີວິດຝ່າຍຈິດໃຈ ຈາກການເພີ່ມຄວາມເຄົາລົບຍິ່ງໆຂຶ້ນຕໍ່ພະວາຈາຂອງພະເຈົ້າ ຊຶ່ງດຳລົງຢູ່ຊົ່ວການລະນານ. ຮອດໃສລະ? ແນວນັ້ນ ໜັງສືສັນຍາໃໝ່ເຫຼັ້ມນີ້ມາຈາກການຮວບຮວມສິ່ງທີ່ມີແລ້ວເຂົ້າເປັນອັນໜຶ່ງອັນດຽວ. ບັນດາສາດສະດາຈານໄດ້ແປ ແລະ ຈັດພິມອອກມາໃຊ້ແລ້ວ ເປັນທາງການແລ້ວ, ແຕ່ຍັງກະແຈະກະຈາຍຢ່າງໃຫ້ແກ່ການນຳໃຊ້. ສະນັ້ນ ຂ້າພະເຈົ້າຈຶ່ງເຫັນຄວນເກັບກຳເອົາທຸກຊິ້ນສ່ວນເຫຼົ່ານີ້ມາໂຮມເຂົ້າເປັນເຫຼັ້ມດຽວ, ໃຫ້ເປັນຂຸມຊັບອັນລ້ຳຄ່າໃຫ້ຄົນລຸ້ນຫຼັງ, ໃຫ້ແກ່ພະຄຣິສຕະຈັກລາວເຮົາ. ຂໍພະຈິດເຈົ້າ ຜູ້ປະທານສະຕິປັນຍາ ພ້ອມທັງພະລັງແຮງ ແລະ ນ້ຳໃຈ ໃຫ້ຂ້າພະເຈົ້າກະທຳວຽກງານນີ້ຈົນສຳເລັດສືບຕໍ່ ຈົນບັນດານຂ້າພະເຈົ້າໃຫ້ທຳງານຕໍ່ໄປເພື່ອກຽດມຸງຄຸນຂອງຂ້າພະເຈົ້າ. ພະວໍລະສານໂດຍນັກບຸນມັດທິວ ທີ 1 ກຳເນີດ ແລະ ປະຖົມມະໄວຂອງພະເຢຊູເຈົ້າ. ລຳດັບເຊື້ອວົງຂອງພະເຢຊູເຈົ້າ. ລຳດັບເຊື້ອສາຍຂອງພະເຢຊູຄຣິສໂຕ, ບຸດຂອງດາວິດ, ບຸດຂອງອັບຣາຮຳ. ອັບຣາຮຳໃຫ້ກຳເນີດແກ່ອີສາອັກ, ອີສາອັກໃຫ້ກຳເນີດແກ່ຢາກອບ, ຢາກອບໃຫ້ກຳເນີດແກ່ຢູດາ ແລະ ພວກອ້າຍນ້ອງຂອງເຂົາ. ຢູດາໃຫ້ກຳເນີດແກ່ຟາເຣັດ ແລະ ຊາຣາຈາກ ຈາກນາງທາມາ. ຟາເຣັດໃຫ້ກຳເນີດແກ່ແອັດສະຣອນ, ແອັດສະຣອນໃຫ້ກຳເນີດແກ່ອາຣາມ, ອາຣາມໃຫ້ກຳເນີດແກ່ອາມີນາດັບ, ອາມີນາດັບໃຫ້ກຳເນີດແກ່ນາຊອນ, ນາຊອນໃຫ້ກຳເນີດແກ່ຊັນມອນ, ຊັນມອນໃຫ້ກຳເນີດແກ່ໂບໂອດຈາກນາງອາຣັບ, ໂບໂອດໃຫ້ກຳເນີດແກ່ໂອແບັດຈາກນາງຣຸດ, ໂອແບັດໃຫ້ກຳເນີດແກ່ເຢດເຊ, ເຢດເຊໃຫ້ກຳເນີດແກ່ກະສັດດາວິດ, ດາວິດໃຫ້ກຳເນີດແກ່ຊາໂລມອນຈາກນາງຜູ້ເປັນພັນລະຍາຂອງອູຣີ, ຊາໂລມອນໃຫ້ກຳເນີດແກ່ໂຣໂບອຳ, ໂຣໂບອຳໃຫ້ກຳເນີດແກ່ອາບິຢາ, ອາບິອາໃຫ້ກຳເນີດແກ່ອາຊາ, ອາຊາໃຫ້ກຳເນີດແກ່ໂຢຊາຟັດ, ໂຢຊາຟັດໃຫ້ກຳເນີດແກ່ໂຢຣາມ, ໂຢຣາມໃຫ້ກຳເນີດແກ່ໂອຊີອາດ, ໂອຊີອາດໃຫ້ກຳເນີດແກ່ໂຢອາທັນ, ໂຢອາທັນໃຫ້ກຳເນີດແກ່ອາຄາດ, ອາຄາດໃຫ້ກຳເນີດແກ່ເອເຊຄີອາດ, ເອເຊຄີອາດໃຫ້ກຳເນີດແກ່ມານາເຊ, ມານາເຊໃຫ້ກຳເນີດແກ່ອາມອນ, ອາມອນໃຫ້ກຳເນີດແກ່ໂຢຊີອາດ, ໂຢຊີອາດໃຫ້ກຳເນີດແກ່ເຢໂກນີອາດ ແລະ ໝູ່ນ້ອງຊາຍ ໃນຄາວຖືກເນລະເທດທີ່ບາບິລອນ ກັບຈາກການຖືກເນລະເທດທີ່ບາບິລອນແລ້ວ, ເຢໂກນີອາດໃຫ້ກຳເນີດແກ່ສາລາທີແອນ, ສາລາທີແອນໃຫ້ກຳເນີດແກ່ໂຊໂລບາແບນ, ໂຊໂລບາແບນໃຫ້ກຳເນີດແກ່ອາບິອຸດ, ອາບິອຸດໃຫ້ກຳເນີດແກ່ອາລີອາກິມ, ອາລີອາກິມໃຫ້ກຳເນີດແກ່ອາຊໍ, ອາຊໍໃຫ້ກຳເນີດແກ່ຊາດົກ, ຊາດົກໃຫ້ກຳເນີດແກ່ອາກິມ, ອາກິມໃຫ້ກຳເນີດແກ່ເອລິອຸດ, ເອລິອຸດໃຫ້ກຳເນີດແກ່ເອເລອາຊາ, ເອເລອາຊາໃຫ້ກຳເນີດແກ່ນາທານ, ນາທານໃຫ້ກຳເນີດແກ່ຢາກອບ, ຢາກອບໃຫ້ກຳເນີດແກ່ຢໍແຊ ສາມີຂອງນາງມາຣິອາ ຜູ້ບັງເກີດພະເຢຊູເຈົ້າ, ຊຶ່ງຊາວເຮົາຮຽກວ່າພະຄຣິສໂຕເຈົ້າ. ສະຫຼຸບຄວາມແລ້ວ, ນັບແຕ່ອາບຣາຮັມເຖິງດາວິດ ມີ 14 ເສັ້ນຄົນ, ແຕ່ດາວິດເຖິງຄາວຖືກເນລະເທດໄປບາບິລອນ ມີ 14 ເສັ້ນຄົນ, ແຕ່ຄາວຖືກເນລະເທດໄປບາບິລອນເຖິງພະຄຣິສໂຕເຈົ້າກໍມີ 14 ເສັ້ນຄົນ. ການປະຕິສົນຂອງພະເຢຊູເຈົ້າ. ພະເຢຊູເຈົ້າໄດ້ບັງເກີດດັ່ງນີ້. ພະນາງມາຣິອາ ມານດາຂອງພະອົງ ເປັນຄູ່ໝັ້ນຂອງຢໍແຊ. ກ່ອນທີ່ທ່ານທັງສອງໄດ້ຢູ່ຮ່ວມກັນ, ນາງກໍໄດ້ຊົງຄັນໂດຍລິດພະຈິດ. ຢໍແຊຜູ້ສາມີເປັນຄົນຊອບທຳ. ແລະ ກໍຢາກໃຫ້ນາງເສຍໜ້າຕໍ່ປະຊາຊົນ ແລະ ບໍ່ຢາກໃຫ້ນາງເສຍໜ້າຕໍ່ປະຊາຊົນ, ຈຶ່ງຕົກລົງໃນໃຈວ່າຈະສົ່ງນາງທາງລັບ. ໃນເວລາທ່ານກຳລັງຄິດໃນໃຈດັ່ງນີ້, ເທວະດາອົງໜຶ່ງຂອງພະອົງເຈົ້າກໍປະຈັກມາຫາທ່ານທາງຄວາມຝັນ ແລະ ກ່າວກັບທ່ານວ່າ, ຢໍແຊບຸດຂອງດາວິດເອີຍ, ຢ່າວິຕົກເລີຍໃນການຮັບເອົານາງມາຣິອາ ພັນລະຍາຂອງເຈົ້າໄວ້ຮ່ວມເຮືອນ, ດ້ວຍເຫດວ່າການປະຕິສົນໃນນາງນັ້ນເປັນກິດຈະການຂອງພະຈິດເຈົ້າ. ນາງຈະບັງເກີດບຸດຊາຍຄົນໜຶ່ງ ແລະ ເຈົ້າຈະຕັ້ງຊື່ວ່າເຢຊູ, ດ້ວຍເຫດວ່າແມ່ນບຸດຜູ້ນີ້ແລ້ວທີ່ຈະຊ່ວຍປະຊາກອນຂອງພະອົງໃຫ້ຫວິດພ້ອຍຈາກບາບຂອງເຂົາ. ແລະ ສິ່ງເຫຼົ່ານີ້ໄດ້ເປັນມາກໍເພື່ອໃຫ້ສຳເລັດຕາມພະວາຈາຂອງພະອົງເຈົ້າໂດຍທາງປະພາສົກວ່າ, ນາງພົມມະຈາລີຊົງຄັນ, ນາງພົມມະຈາລີຈະຊົງຄັນ ແລະ ຈະເກີດບຸດຊາຍຄົນໜຶ່ງທີ່ຈະໄດ້ຮັບນາມວ່າເອມມານູແອນ, ຊຶ່ງເປັນຊື່ທີ່ມີຄວາມໝາຍວ່າ ພະເປັນເຈົ້າສະຖິດຢູ່ກັບພວກເຮົາ. ເມື່ອຕື່ນນອນແລ້ວ, ຢໍແຊກໍກະທຳຕາມທີ່ເທວະດາຂອງພະອົງເຈົ້າໄດ້ບອກສັ່ງຄື ທ່ານໄດ້ຮັບເອົາພັນລະຍາຂອງທ່ານໄວ້ຢູ່ຮ່ວມເຮືອນ ແລະ ບໍ່ໄດ້ລ່ວງລະເມີດຕໍ່ສິນພົມມະຈັນຂອງນາງເລີຍ. ພະນາງກໍໄດ້ບັງເກີດບຸດຊາຍຄົນໜຶ່ງ ແລະ ໄດ້ຕັ້ງຊື່ວ່າເຢຊູ. ພວກບັນດິດນະມັດສະການ. ເມື່ອພະເຢຊູເຈົ້າຊົງບັງເກີດມາທີ່ເມືອງເບັດເລເຮັມຂອງແຂວງຢູເດ, ໃນສະໄໝກະສັດເຮຣອດ, ມີພວກບັນດິດຈາກທິດຕາເວັນອອກມາເຖິງນະຄອນເຢຣູຊາເລັມ ແລະ ຖາມວ່າ, ກະສັດຂອງຊາວຢິວຜູ້ຫາກໍຊົງບັງເກີດມາຢູ່ໃສ? ດ້ວຍເຫດວ່າພວກເຮົາໄດ້ເຫັນດວງດາວຂອງພະອົງທາງທິດຕາເວັນອອກ, ພ້ອມກັນມານະມັດສະການພະອົງ. ພໍຊາບຂ່າວນີ້ແລ້ວ, ກະສັດເຮຣອດກໍເກີດມີຄວາມສະເທືອນຕົກໃຈ ແລະ ຊາວນະຄອນເຢຣູຊາເລັມທັງຫຼາຍກໍກະວົນກະວາຍດ້ວຍ. ກະສັດເຮຣອດຈຶ່ງມີຄຳສັ່ງໃຫ້ປະຊຸມຄະນະສົງ ແລະ ຄະນາຈານພະຄຳພີທັງໝົດ ເພື່ອສືບຖາມວ່າ ພະຄຣິສໂຕເຈົ້າຕ້ອງບັງເກີດຢູ່ໃສແທ້? ພວກເຂົາຕອບວ່າ, ຢູ່ທີ່ເບັດເລເຮັມ ແຂວງຢູເດ. ດ້ວຍວ່າພະປະສົກໄດ້ຂຽນໄວ້ດັ່ງນີ້ວ່າ, ສ່ວນເຈົ້າເບັດເລເຮັມ ດິນແດນແຫ່ງຢູເດເອີຍ, ເຈົ້າບໍ່ແມ່ນຜູ້ຕ່ຳຕ້ອຍເລີຍໃນເຂດແດນແຫ່ງຢູດາ, ດ້ວຍວ່າຜູ້ຈະເປັນຫົວໜ້າ ແລະ ຜູ້ນຳຊາດອິດສະຣາແອນ ລາຊະດອນຂອງເຮົາ ຈະອອກມາຈາກເຈົ້າ. ກະສັດເຮຣອດຈຶ່ງຮຽກພວກບັນດິດເຂົ້າມາເຝົ້າຢ່າງລັບໆ ແລ້ວສືບຖາມຢ່າງຖີ່ຖ້ວນເຖິງວັນເວລາທີ່ດາວດວງນັ້ນໄດ້ປາກົດອອກມາ, ແລ້ວກໍສົ່ງພວກບັນດິດໄປເບັດເລເຮັມ ພ້ອມທັງສັ່ງວ່າ, ພວກທ່ານຈົ່ງໄປສືບຖາມເລື່ອງພະກຸມານໃຫ້ແຈ່ມແຈ້ງ, ແລະ ເມື່ອພົບເຫັນແລ້ວ ໃຫ້ພວກທ່ານຫຼົບມາບອກຂ້າພະເຈົ້າ, ເພື່ອຂ້າພະເຈົ້າຈະໄດ້ນະມັດສະການດ້ວຍ. ເມື່ອຮັບບັນຊາແລ້ວ, ພວກບັນດິດກໍອອກເດີນທາງ. ດາວທີ່ເຄີຍເຫັນຢູ່ທາງຕາເວັນອອກນັ້ນກໍປາກົດອອກມານຳທາງໃຫ້ອີກ ແລະ ໄດ້ໄປຢຸດຢູ່ບ່ອນພະກຸມານປະທັບຢູ່. ພວກບັນດິດເຫັນດາວນັ້ນ ກໍພາກັນຊື່ນຍິນດີເປັນຢ່າງຍິ່ງ. ເມື່ອເຂົ້າໃນເຮືອນ, ພວກເພິ່ນກໍພົບເຫັນພະກຸມານ ແລະ ພະມານດາມາຣິຍາ, ແລ້ວກໍພາກັນຂາບລົງນົບໄຫວ້ພະກຸມານ. ຕໍ່ໄປໄດ້ໄຂຫີບນຳເອົາເຄື່ອງບັນນາການ, ມີທອງຄຳ, ກຳຍານ ແລະ ເຄື່ອງຫອມ ຂຶ້ນຖວາຍພະອົງ. ຫຼັງຈາກນັ້ນ, ພວກບັນດິດໄດ້ຮັບຊາບທາງຄວາມຝັນວ່າ ບໍ່ໃຫ້ຫຼົບຄືນໄປຫາພະຍາເຮຣອດ, ຈຶ່ງໄດ້ພາກັນຫຼົບເມືອປະເທດຂອງຕົນໂດຍທາງອື່ນ. ອົບພະຍົບໄປປະເທດເອຢິບ. ການຂ້າເດັກນ້ອຍຜູ້ນິລະມົນ. ເມື່ອພວກບັນດິດໄດ້ກັບໄປແລ້ວ, ເທວະດາອົງໜຶ່ງຂອງພະອົງເຈົ້າໄດ້ປະຈັກແກ່ໂຢເຊັບທາງຄວາມຝັນ ແລະ ບອກວ່າ, ຈົ່ງລຸກຂຶ້ນເຖີດ, ເອົາພະກຸມານພ້ອມກັບມານດາຂອງພະອົງ, ຈົ່ງປົບໜີໄປປະເທດເອຢິບ ແລະ ຢູ່ທີ່ນັ້ນຈົນເຖິງເວລາເຮົາຈະບອກ, ດ້ວຍວ່າກະສັດເຮຣອດຊອກຫາຂ້າພະກຸມານ. ແລະ ໂຢເຊັບກໍລຸກຂຶ້ນໃນກາງຄືນນັ້ນເອງ. ທ່ານໄດ້ເອົາພະກຸມານ ພ້ອມກັບມານດາຂອງພະອົງ ແລະ ອອກເດີນທາງໜີໄປປະເທດເອຢິບ ແລະ ຢູ່ທີ່ນັ້ນຈົນກະສັດເຮຣອດເຖິງແກ່ກຳ. ທາງນີ້ກໍເພື່ອໃຫ້ສຳເລັດຕາມພະວາຈາຂອງພະອົງເຈົ້າ ທີ່ໄດ້ຊົງກ່າວທາງພະປະສົກວ່າ, ເຮົາໄດ້ຮຽກພະບຸດຂອງເຮົາຈາກດິນເອຢິບ. ສ່ວນກະສັດເຮຣອດ ເມື່ອເຫັນວ່າຕົນຖືກຕົວະຫຼອກຈາກພວກບັນດິດແລ້ວ, ກໍເກີດມີຄວາມໂກດຮ້າຍເປັນອັນມາກ, ຈຶ່ງມີຮັບສັ່ງໃຫ້ປະຫານຊີວິດແກ່ເດັກນ້ອຍຜູ້ຊາຍທຸກຄົນໃນເມືອງເບັດເລເຮັມ ແລະ ຕາມບໍລິເວນໃກ້ຄຽງນັ້ນ, ນັບແຕ່ອາຍຸ 2 ປີລົງມາ, ຕາມເວລາເຊິ່ງໄດ້ສືບຮູ້ແຈ້ງຈາກພວກບັນດິດ. ທັງນີ້ກໍເປັນອັນສຳເລັດຕາມຄຳທຳນາຍຂອງພະປະສົກເຢເຣມີທີ່ກ່າວວ່າ, ສຽງໜຶ່ງດັງກ້ອງຢູ່ໃນເມືອງຣາມາ, ເປັນສຽງໄຫ້ ແລະ ສຽງຮ້ອງຄາງ, ແມ່ນນາງຣາແຄນທີ່ໄຫ້ຈົ່ມນຳລູກຂອງຕົນ ແລະ ບໍ່ຍອມຟັງຄຳໂອບອ້ອຍເລີຍ, ດ້ວຍວ່າພວກລູກຂອງນາງບໍ່ມີອີກແລ້ວ. ເມື່ອກະສັດເຮຣອດຕາຍ, ເທວະດາຂອງພະອົງເຈົ້າໄດ້ປະຈັກມາຫາໂຢເຊໃນຄວາມຝັນຢູ່ປະເທດເອຢິບ ແລະ ກ່າວກັບທ່ານວ່າ, ຈົ່ງລຸກຂຶ້ນ, ພາພະກຸມານ ແລະ ພະມານດາຂອງພະອົງຫຼົບເມືອປະເທດອິດສະຣາແອນ, ຍ້ອນວ່າຜູ້ທີ່ຊອກຫາພະກຸມານນັ້ນກໍຕາຍແລ້ວ. ໂຢເຊກໍລຸກຂຶ້ນ, ພາກຸມານ ແລະ ພະມານດາຫຼົບເມືອປະເທດອິດສະຣາແອນ, ແຕ່ເມື່ອຊາບວ່າອາເຄເລົາຂຶ້ນສະເຫວີຍລາດຢູ່ແຂວງຢູເດແທນກະສັດເຮຣອດຜູ້ບິດາ, ຈຶ່ງບໍ່ກ້າເຂົ້າໄປໃນດິນແດນນັ້ນ. ໂຢເຊໄດ້ຮັບຄຳເຕືອນໃນຄວາມຝັນ, ຈຶ່ງເຂົ້າໄປໃນແຂວງກາລີເລ ແລະ ຕັ້ງພູມລຳເນົາທີ່ເມືອງນາຊາເຣັດ. ທັງນີ້ກໍເພື່ອໃຫ້ສຳເລັດຕາມທີ່ໄດ້ກ່າວໄວ້ທາງພະໂຄສົກວ່າ, ພະອົງຈະໄດ້ຮັບຊື່ວ່າຊາວນາຊາເຣັດ. ພັກກັນ.